ຄລິບນີ້ຈະມາອະທິບາຍໃນການປັບປຸງແກ້ໄຂສິນຄ້າເນາະ ຫຼືວ່າລາຍການສິນຄ້າຢູ່ໃນສະຕັອກເນາະ ດຶງຈາກຢູ່ໃນລະບົບໄປແກ້ໄຂຢູ່ໃນ Excel ເນາະ ຫຼືປະມານນີ້. ກໍຄືໃຫ້ເຮົາມາເລືອກໝວດໝູ່ເນາະ. ສັງເກດເນາະ ເຮົາຊິແກ້ລາຍການສິນຄ້າໂຕນີ້ ສົມມຸດອັນປັດຈຸບັນນີ້ 45 ເຮົາຢາກອັບໄປເປັນ 55 ບໍ ຈຳນວນໜຶ່ງເຮົາຈະອັບເປັນສອງຊີ້ນະ ໄດ້ໃນຫຼາຍລາຍການພ້ອມກັນເນາະ. ກໍຄືໃຫ້ເຮົາກົດໂຕນີ້ ນຳສິນຄ້າເນາະ ນຳສິນຄ້າຈາກ Excel ນີ້ ໃຫ້ເຮົາກົດໂຕນີ້ເນາະ ລົດໂຄງຮ່າງກ່ອນເນາະ ປັບປຸງສະຕັອກນີ້ ກົດນີ້ປຶບເນາະ ມັນຈະຂຶ້ນມາແບບນີ້ ໃຫ້ເຮົາຕັ້ງຊື່ ສົມມຸດວ່າຕັ້ງຊື່ເປັນ 12 ເນາະ. ບາງຄົນກໍຈະເດ້ງຂຶ້ນມາແບບນີ້ໃຫ້ປ່ຽນຊື່ ບາງຄົນກໍຕິກປຶບເນາະ ມັນຈະດາວໂຫຼດຂຶ້ນມາໃນນີ້ເລີຍ. ຫຼັງຈາກເຮົາດາວໂຫຼດຂຶ້ນມາແບບນີ້ເນາະ ໃຫ້ເຮົາສາມາດກົດເປີດໄດ້ເລີຍ. ຫຼັງຈາກເປີດມາປຶບເນາະ ມັນຈະດຶງສິນຄ້າຢູ່ໃນລະບົບມາ ເຂົ້າມາໃນ Excel ໃຫ້ເຮົາແກ້ໄຂເນາະ. ສັງເກດ ຈະດຶງມາແບບນີ້ ຂໍ້ມູນເນາະ ປັດຈຸບັນນີ້ມັນເປັນ 45 ເຮົາຢາກແກ້ໄຂໃຫ້ເປັນລາຍການສິນຄ້າເປັນປະມານ 55,000 ຊີ້ ລາຍການໃດທີ່ເຮົາຢາກແກ້ໄຂ ເຮົາກໍແກ້ເນາະ. ແລ້ວສົມມຸດເຮົາແກ້ໄຂຈາກ 45 ເປັນ 55 ເນາະ ແລ້ວຈຳນວນໜຶ່ງນີ້ເຮົາປ່ຽນເພີ່ມເປັນຈຳນວນເປັນສອງໝົດຊີ້ ເພີ່ມເປັນສອງ ໂຕນີ້ ລາຍການສິນຄ້າຕ່າງໆເນາະ ຈຳນວນ ລາຄາຂາຍ ທຸກຢ່າງເນາະ ສາມາດແກ້ໄຂໄດ້ເບິດເນາະ ອັບເດດຂໍ້ມູນແກ້ໄຂຈັ່ງຊີ້. ແຕ່ອັນໂຕໜຶ່ງເນາະ ບໍ່ຢາກໃຫ້ແກ້ໄຂ ກໍຄືລະຫັດສິນຄ້າໂຕນີ້ບໍ່ໃຫ້ແກ້ໄຂ ສ່ວນອັນອື່ນນີ້ສາມາດແກ້ໄຂໄດ້ເບິດເນາະ. ຫຼັງຈາກເຮົາແກ້ໄຂຂໍ້ມູນຕ່າງໆທີ່ເຮົາຕ້ອງການປ່ຽນແລ້ວເນາະ ແລ້ວເຮົາກໍກົດເຊບເນາະ. ຫຼັງຈາກກົດເຊບຂໍ້ມູນຮຽບຮ້ອຍແລ້ວ ເຮົາມາໂຕທີ່ລະບົບນີ້ຄືນເນາະ ແລ້ວມາກົດໂຕທີ່ໂຕນີ້ເນາະ ເລືອກໄຟລ໌ນີ້ ກົດໂຕທີສອງ ເລືອກໄຟລ໌ນີ້ ກົດເຂົ້າໄປ ແລ້ວໄປຫາໄຟລ໌ໂຕທີ່ເຮົາແກ້ໄຂອັບເດດຂໍ້ມູນທີ່ເຮົາຕ້ອງການດຶງເຂົ້າເນາະ. ສົມມຸດໂຕ 12 ນີ້ເຮົາສ້າງມາເນາະ ເຮົາເລືອກເນາະ ເລືອກແລ້ວກົດເປີດ ແລ້ວລະບົບຈະທຳການດຶງຂໍ້ມູນໄຟລ໌ໂຕນີ້ຂຶ້ນມາ ໂຕຢູ່ນີ້ ໃຫ້ເຮົາອ່ານເບິ່ງວ່າໄຟລ໌ທີ່ເຮົາດຶງມາຖືກຕ້ອງແລ້ວບໍ່ເນາະ. ຖ້າຖືກຕ້ອງແລ້ວ ເຮົາຈະຄ່ອຍກົດບັນທຶກຂໍ້ມູນ. ສັງເກດເນາະ ມັນຈະອັບເດດຂໍ້ມູນຢູ່ນີ້ຫຼາຍລາຍການພ້ອມກັນເລີຍຊີ້ເດ ຈາກເມື່ອກີ້ 45 ມັນຈະເປັນ 55 ຈາກສະຕັອກ ຢູ່ໃນສະຕັອກເປັນສອງເນາະ ຈາກໜຶ່ງຈະເປັນສອງ. ພຽງເທົ່ານີ້ກໍເປັນການອັບເດດຂໍ້ມູນສຳເລັດແລ້ວເນາະເຈົ້າ.